ຄຳຖາມ, ຈົ່ງຈັດຂໍ້ຄວາມຕໍ່ໄປນີ້ໃຫ້ຖືກຕ້ອງ ວ່າອັນໃດເປັນຄຳ, ອັນໃດເປັນວະລີ ຫຼື ປະໂຫຍກ. ຕົ້ນໄມ້ນ້ອຍ, ພູມລຳເນົາ, ຮວງເຂົ້າກ້ອງ, ສັນລະເສີນ, ເສັ້ນທາງຍາວໄກ, ຫຼັງຄາຮົ້ວ, ຄາລະວະ, ນົກກິນປາ, ນ້ຳຂອງໃສ, ດອກໄມ້ບ້ານ. ສະບາຍດີນ້ອງໆນັກຮຽນໝົດທຸກຄົນ, ມື້ນີ້ກໍມາພົບກັບອາຈານ ດວງມາລາ ທອງສະຫວັນ. ມື້ນີ້ອາຈານຈະພາພວກນ້ອງມາແກ້ຫົວບົດສອບເສັງນັກຮຽນເກັ່ງຊັ້ນ ມ.7 ເຊິ່ງຕອນນີ້ເຮົາເດີນທາງກັນມາຮອດໃນ EP ທີ 13 ແລ້ວ. ສຳລັບນ້ອງໆນັກຮຽນຜູ້ໃດທີ່ວ່າເຂົ້າມາເບິ່ງ, ເຂົ້າມາຟັງ ຫຼື ເຂົ້າມາຊົມ, ແມ່ນຊ່ວຍກົດໄລກົດແຊຄລິບຂອງອາຈານແດ່ເດີ. ແລ້ວສຳລັບຜູ້ໃດທີ່ເຂົ້າມາໃໝ່, ຢ່າລືມກົດຕິດຕາມຊ່ອງຂອງອາຈານແດ່. ແລະ ສຳລັບຜູ້ໃດທີ່ວ່າສົນໃຈໜັງສືກ່ຽວກັບວິຊາພາສາລາວວັນນະຄະດີ, ແມ່ນສາມາດຕິດຕໍ່ມາໄດ້ທີ່ເບີ 02078716175. ບັດນີ້ເຮົາມາເຂົ້າສູ່ໃນການແກ້ຄຳຖາມຂອງເຮົາເລີຍ. ໂຕນີ້ເພິ່ນໃຫ້ເຮົາຈັດລຽງເນາະ ວ່າໂຕໃດເປັນຄຳ, ໂຕໃດເປັນວະລີ ຫຼືວ່າໂຕໃດເປັນປະໂຫຍກ. ກ່ອນອື່ນແມ່ນເຮົາຕ້ອງມາທຳຄວາມເຂົ້າໃຈກັນໃໝ່ກ່ຽວກັບແຕ່ລະຢ່າງເນາະ. ຄືຄຳ, ຄຳແມ່ນສຽງທີ່ເຮົາເປັ່ງອອກມາຈາກປາກ ແລ້ວມີຄວາມໝາຍ. ຄຳໜຶ່ງອາດຈະມີໜຶ່ງ ຫຼືວ່າສອງ ຫຼືວ່າສາມພະຍາງ. ບັດນີ້ວະລີ, ວະລີແມ່ນໝວດຄຳຕັ້ງແຕ່ສອງຄຳຂຶ້ນໄປ ແຕ່ວ່າຍັງບໍ່ທັນມີຄວາມໝາຍສົມບູນຄົບຖ້ວນ. ສ່ວນປະໂຫຍກເນາະ, ປະໂຫຍກແມ່ນຂໍ້ຄວາມໜຶ່ງ ຫຼືວ່າຄຳເວົ້າຕອນໜຶ່ງທີ່ມີເນື້ອໃນສົມບູນຄົບຖ້ວນ. ບັດນີ້ເຮົາມາແຍກກັນແຕ່ລະຢ່າງເນາະ. ເລີ່ມຕົ້ນຈາກຄຳ. ເຮົາມາເບິ່ງເນາະວ່າມັນມີອັນໃດແດ່. ສຳລັບຄຳຢູ່ໃນນີ້ຈະມີຄຳວ່າພູມລຳເນົາເນາະ, ເຊິ່ງວ່າເປັນຄຳ. ນອກຈາກນັ້ນກໍມີຄຳວ່າຄາລະວະ, ສັນລະເສີນເນາະ, ເຊິ່ງວ່າເປັນຄຳຫຼາຍພະຍາງທັງໝົດເລີຍ, ແຕ່ລະຢ່າງເປັນຄຳສາມພະຍາງ. ຕໍ່ໄປຄຳວ່າວະລີ, ວະລີມີຄຳວ່ານ້ຳຂອງໃສ, ມີຮວງເຂົ້າກ້ອງ, ມີເສັ້ນທາງຍາວໄກ, ຕົ້ນໄມ້ນ້ອຍເນາະ. ໃຫ້ສັງເກດເບິ່ງວ່າວະລີກັບຄຳນີ້ແມ່ນຄ່ອນຂ້າງຈະຄ້າຍກັນ, ແຕ່ວ່າວະລີຫັ້ນມັນຈະມີຄວາມແບບວ່າເປັນຫຼາຍຄຳທີ່ວ່າໂຮມເຂົ້າກັນ, ແຕ່ວ່າຄວາມໝາຍມັນຄົນລະຢ່າງ, ແລ້ວກໍມາໂຮມເຂົ້າກັນ ແລ້ວກາຍເປັນຄວາມໝາຍດຽວເນາະ. ບາດນີ້ປະໂຫຍກເນາະ, ປະໂຫຍກ ສ່ວນປະໂຫຍກຈະມີຄຳວ່ານົກກິນປາ, ຫຼັງຄາຮົ້ວ, ມີດອກໄມ້ບ້ານ. ອັນນີ້ເປັນປະໂຫຍກ, ເຊິ່ງວ່າເຮົາຈະສັງເກດວ່າປະໂຫຍກຈະຕ້ອງປະກອບດ້ວຍຄຳຕົວຕັ້ງ, ຄຳກຳມະ ແລະ ຄຳປະກອບ. ສ່ວນວ່າຄຳ ແລະ ວະລີແມ່ນຈະເປັນໝວດຄຳທຳມະດາຊື່ໆເນາະ. ແລະ ນັ້ນກໍເປັນການແກ້ຫົວບົດສອບເສັງນັກຮຽນເກັ່ງໃນ EP ນີ້, ເຊິ່ງວ່າຄ່ອນຂ້າງຈະງ່າຍເນາະ, ຈະບໍ່ຄ່ອຍມີຫຍັງຫຍຸ້ງຍາກ, ເພາະວ່າເປັນພຽງແຕ່ຈັດລຽງຄຳ, ວະລີ ແລະ ປະໂຫຍກເທົ່ານັ້ນ. ແລ້ວສຳລັບຜູ້ໃດທີ່ວ່າເຂົ້າມາຟັງຮອດໃນນາທີນີ້ເນາະ, ມີອັນໃດຢາກຈະຄອມເມັນແລກປ່ຽນ ແມ່ນສາມາດຄອມເມັນໄດ້ທີ່ໃຕ້ຄລິບ ແລະ ພົບກັນໃໝ່ໃນຄລິບຕໍ່ໄປ.